ໂອເຄ ສະບາຍດີເນາະ, ມື້ນີ້ຂ້ອຍຈະມາແນະນຳການປ່ຽນລິ້ງເນາະ ໃຫ້ມາເປັນ QR code ຈັ່ງຊີ້ເນາະ, ກໍຄືເຮົາຈະປ່ຽນລິ້ງໃຫ້ມັນເປັນ QR code. ເວລາເຮົາຈະເຂົ້າໄປໃນລິ້ງໂຕນັ້ນຫັ້ນ ມີແຕ່ເຮົາສະແກນ QR code ໂຕນີ້ ແລ້ວກໍມັນຈະໄປຫາລິ້ງໂຕນັ້ນເລີຍເນາະ, ລິ້ງທີ່ເຮົາຕ້ອງການຈະສົ່ງໃຫ້ຄົນອື່ນຫັ້ນ ເຮົາປ່ຽນຈາກການສົ່ງລິ້ງມາເປັນສົ່ງ QR code ແທນເນາະ. ໂອເຄ ຕົວຢ່າງໃນທີ່ນີ້ຄືໂຕນີ້ເນາະ, ຂ້ອຍຈະປ່ຽນລິ້ງຂອງໂຕນີ້. ປົກກະຕິຈະເອົາລິ້ງໂຕນີ້ເນາະ ສົ່ງໄປໃຫ້ນັກຮຽນ ແລ້ວກໍເຂົາເຈົ້າຈະເຂົ້າມາໃນລິ້ງໂຕນີ້ ແລ້ວກໍດາວໂຫຼດເອົາໄຟລ໌ໂຕນີ້ຈັ່ງຊີ້ເນາະ. ແຕ່ວ່າຕອນນີ້ຂ້ອຍຈະບໍ່ສົ່ງລິ້ງ ແຕ່ຂ້ອຍຈະສົ່ງເປັນ QR code ຈັ່ງຊີ້ແທນ ແລ້ວກໍສະແກນປຶບ ມັນກໍຈະມາໜ້າຕ່າງຂອງໂຕນີ້ເລີຍເນາະ, ໜ້າຕ່າງຂອງລິ້ງໂຕທີ່ເຮົາເອົາມາສ້າງເປັນ QR code ເລີຍເນາະ. ໂອເຄ ເຮົາຈະມາເບິ່ງວິທີປ່ຽນລິ້ງໃຫ້ມາເປັນ QR code ເນາະ. ກ່ອນອື່ນໝົດເລີຍກໍຕ້ອງເຂົ້າມາທີ່ລິ້ງຂອງໂຕ QR code ໂຕນີ້ເນາະ, ກໍຄືລິ້ງໂຕທີ່ເຮົາຈະປ່ຽນລິ້ງໃຫ້ກາຍເປັນ QR code ເນາະ. ດຽວຂ້ອຍຈະແປະລິ້ງໂຕນີ້ໄວ້ຢູ່ກ້ອງຄລິບວິດີໂອໂຕນີ້ເລີຍເນາະ, ຈະຂຽນວ່າ ລິ້ງສ້າງ QR code ເນາະ. ໂອເຄ ລິ້ງໂຕນີ້ເລີຍເນາະ. ໂອເຄ ຫຼັງຈາກເຮົາຄລິກເຂົ້າໄປໃນລິ້ງປຶບ ມັນກໍຈະມາເດັ້ງມາໜ້ານີ້ ແລ້ວໃຫ້ເຂົ້າໄປທີ່ໂຕນີ້ເນາະ URL ຄລິກໄປທີ່ URL ໂຕນີ້. ຫຼັງຈາກນັ້ນເຮົາໄປເລືອກລິ້ງເນາະ, ຂ້ອຍໄດ້ກຽມໄວ້ແລ້ວ ລິ້ງໂຕທີ່ຂ້ອຍຈະເອົາໄປສ້າງ QR code ເນາະ ກໍຄືໂຕນີ້ເນາະ. ໂອເຄ ແລ້ວຂ້ອຍກໍກັອບລິ້ງໂຕນີ້ໄປເລີຍ Ctrl C ແລ້ວກໍ Ctrl V ມາວາງເນາະ. ສຳຄັນແມ່ນຕ້ອງມາເບິ່ງໂຕນີ້ເນາະ URL ມານີ້ເນາະ, ຕ້ອງມາຄລິກໃສ່ URL ແລ້ວຈຶ່ງມາວາງເນາະ. ໂອເຄ ສັງເກດວ່າ QR code ຂອງເຮົາມັນຈະເລີ່ມສ້າງໃຫ້ເປັນຈັ່ງຊີ້ແລ້ວເນາະ. ຫຼັງຈາກນັ້ນກໍມີແຕ່ກົດເຊບ ແລ້ວກໍໃສ່ຊື່ຂອງ QR code ຂອງເຮົາໂຕນີ້ເນາະ. ໃນທີ່ນີ້ຊື່ຂອງໂຕນີ້ກໍຄືຄູ່ມືຂອງ ICT ມ.7 ຫັ້ນເນາະ, ຈະໃສ່ເປັນ ICT M7 ເນາະ. ແລ້ວກໍມາຄລິກເອົາ PNG ນີ້ກໍໄດ້ເນາະ ແລ້ວກໍເຊບ. ໂອເຄ ສັງເກດວ່າມັນຈະເຊບໃຫ້ເຮົາແລ້ວເນາະ. ຫຼັງຈາກນັ້ນຄລິກໃສ່ສາມແຈນ້ອຍນີ້ ແລ້ວກໍ Show in folder ນີ້ເລີຍ. ໂອເຄ ກໍຖືວ່າເຮົາຈະໄດ້ QR code ມາເປັນທີ່ຮຽບຮ້ອຍແລ້ວເນາະ. ເວລາເຮົາສະແກນ QR code ໂຕນີ້ເນາະ ມັນກໍຈະເດັ້ງມາຫາໜ້າຕ່າງຂອງໂຕນີ້ເລີຍເນາະ, ກໍຄືເຮົາຈະເຂົ້າໄປໃນລິ້ງຈັ່ງຊີ້, ເວລາເຮົາກົດລິ້ງປຶບ ມັນກໍມາໜ້າຕ່າງຈັ່ງຊີ້ ຫຼືເຮົາຈະມາສະແກນ QR code ມັນກໍຈະມາເນາະ. ໂອເຄ ເຮົາຈະມາລອງສະແກນເບິ່ງນຳກັນເນາະ. ດຽວເປີດ QR code ຂຶ້ນມາ. ໂອເຄ ເຮົາຈະມາສະແກນ QR code ນຳກັນ. ໃນ QR code ໂຕນີ້ຈະສະແກນໄດ້ກໍມີ LINE ແລ້ວກໍ WeChat ເນາະ, ແຕ່ WhatsApp ຈະບໍ່ສາມາດສະແກນໄດ້ເນາະ. ໃນທີ່ນີ້ຂ້ອຍຈະໃຊ້ WeChat ສະແກນເນາະ. ໂອເຄ ດຽວນີ້ເຮົາໄດ້ເຂົ້າມາທີ່ໂທລະສັບເນາະ. ໃນທີ່ນີ້ເຮົາຈະໃຊ້ WeChat ເນາະ ສະແກນ, ຄລິກເຂົ້າໄປທີ່ WeChat ນີ້ເລີຍ. ຫຼັງຈາກນັ້ນກໍມາກົດຕົວສະແກນນີ້ເນາະ. ເຮົາຈະລອງສະແກນເບິ່ງເນາະ. ໂອເຄ ຍັງລໍຖ້າການສະແກນເນາະ. ໂອເຄ ໂອເຄ ສັງເກດວ່າມັນກຳລັງຈະຂຶ້ນມາແລ້ວເນາະ ໄຟລ໌ໂຕຄູ່ມື ICT ມ.7 ນີ້ເນາະ. ໂອເຄ ແລ້ວເຮົາຈະມາທຽບກັນເນາະ, ສັງເກດເບິ່ງເນາະ ໂຕປຶ້ມແບບຮຽນເຕັກໂນໂລຢີຂໍ້ມູນຂ່າວສານ ແລະ ການສື່ສານ ຊັ້ນມັດທະຍົມປີ ທີເຈັດໂຕນີ້ເນາະ ຢູ່ໃນໂທລະສັບ ແລ້ວກໍໃນຄອມພິວເຕີເນາະ. ໃນທີ່ນີ້ຢູ່ໃນຄອມພິວເຕີມັນເປັນລິງເນາະ ແຕ່ວ່າຢູ່ໃນໂທລະສັບເປັນການສະແກນ QR ໂຄດຕົວເມື່ອກີ້ເນາະ. ມັນກໍຈະເດ້ງມາໜ້າດຽວກັນເລີຍ. ໂອເຄ ກໍຈະປະມານນີ້ເນາະ ສຳລັບການສ້າງ QR ໂຄດນີ້ເນາະ. ໂອເຄ ມາຮອດນີ້ກໍຈະຂໍຈົບຄລິບພຽງເທົ່ານີ້ເນາະ. ຢ່າລືມກົດຕິດຕາມຊ່ອງຢູທູບໂຮງຮຽນໄອທີ ແລ້ວກໍເຟສບຸກໂຮງຮຽນໄອທີເນາະ ເພື່ອບໍ່ໃຫ້ພາດຄລິບໃໝ່ໆ.